ເນີຍ ແດກແມ່ງ. ເລືອດໝາດຳ ອະສຸຈິໝາ ປຸຍເລັງ ກະໂຫຼກປູພື້ນ ທັບມັນ ຂີ້ອົບ ໂອ້ ຂີ້ອົບອີກອັນໜຶ່ງ ຫຳໝາ ນ້ຳມັນພາຍ ຊີ້ນໝາບົດ ທັບແມ່ງ ເອົາໝໍ້ມາ ໃສ່ຂີ້ນຳ ປຸຍເລັງໃສ່ຕື່ມອີກ ເກັກລໍໄວ້ ແລ້ວກໍເປີດໄຟ ຄົນຂີ້ອົບ ອະສຸຈິໃສ່ນຳ ເອົາດິນປືນໃສ່ຕື່ມອີກ ຂູດຂີ້ອົບອີກອັນ ແລ້ວກໍເອົາມາໃສ່ໝໍ້ ຖິ້ມເຂົ້າໄປ ຊິມ ໂອ້ຍ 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 ແຕ່ກູກໍຍັງຫຼໍ່ເວີຍ. ຕໍ່ໄປຊອຍຫຳໝາ ໂຈະ ແລ້ວກໍມາລົງໝໍ້ ຊີ້ນໝານຳ ຄົນ ເຕີມເລືອດອີກ ເອົາມາຖອກໃສ່ຊາມ ລາດລົງໄປ ເອົາກະໂຫຼກພື້ນມາປູນຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຢາໂຕ ເອົາຊີ້ນໝາຖອກລົງໄປ ແລ້ວກໍປູ ແລ້ວກໍທາ ແລ້ວກໍຖອກອີກຄັ້ງໜຶ່ງ ປູອີກ ລາດອີກ ແລ້ວກໍເອົາຂີ້ທີ່ຂູດແລ້ວມາໃສ່ ເທລົງໄປ ກັດກະເບື້ອງໂຊ. ຂັ້ນຕອນສຸດທ້າຍກໍຄືເອົາເຂົ້າຕູ້ອົບ ເປີດປະຕູ ໃສ່ ອັດ ວ້າວ ອັນທີ່ຂາດບໍ່ໄດ້ກໍຄືກິ່ນເນີຍ ຍັດເຂົ້າໄປ ເປັນອີ່ຫຍັງທີ່ໂຄດແຊບ ລອງສຳຜັດເບິ່ງ ສຸດຍອດ. ມາແດກໄດ້ແລ້ວໄອ້ພວກເວນ ຕັກໄປ ຕັກ ມຶງດ້ວຍ ກຸຍ ເປັນຈັ່ງໃດ ກິນໄດ້ບໍ່? ເຮົາວ່າມັນຮູ້ສຶກເຄັມໆເນາະສ່ຽວເນາະ. ເຮົາຮູ້ສຶກວ່າມັນຊິຂົມໆຄໍເດີສ່ຽວ. ກິນໄປບໍ່ຕ້ອງບົ່ນ. ເບິ່ງແລ້ວກໍຢ່າລືມກົດໄລ ແລະ ຕິດຕາມໃຫ້ກູແດ່ເດີ. ແມ່ນບໍ່ສ່ຽວ? ສຽງພາສາລາວໂດຍ ແຮມເມີທີວີ.